ປັ້ນສຸດທ້າຍກໍຄືວ່າຕອນທຳອິດ ຊ່ວງໃດຊ່ວງ 4 ນາທີ ພໍຈະອອກ ຂັ້ນຕອນໜຶ່ງ ຂັ້ນຕອນນີ້ຄືວ່າ ນີ້ເປັນຕອນແລງຄ່ຳໆ ແລະ ອັບເດດອີກເທື່ອໜຶ່ງ ແຕ່ວ່ານີ້ຊ່າງເປັນຜູ້ຄຸມງານ ໃກ້ສຳເລັດແລ້ວ ໃກ້ຊິສຳເລັດໄດ້ 70% ແລ້ວພີ່ນ້ອງ. ຖືວ່າ ຖືວ່າກໍຂໍຂອບອົກຂອບໃຈທາງເຈົ້າພາບເພິ່ນຊ່ວງນີ້ເນາະ ແຕ່ວ່າແນວໃດກໍຂໍຂອບອົກຂອບໃຈທຸກໆທ່ານທີ່ມາຊ່ວຍເນາະ ທັງທ່ານໂຊດໄຊ ມື້ນີ້ເພິ່ນກໍ ເອົາຄັກເລີຍ ຄັກເລີຍ ຊ່າງອອກແບບ ຊ່າງອອກແບບກໍຖືວ່າແລງຄ່ຳໆ ກໍໄດ້ຢູ່ປະມານ 60% 70% ວ່າຊັ້ນ. ເດີພີ່ນ້ອງເດີ ຜູ້ໃດຢາກໄດ້ຊ່າງອອກແບບເຮັດຄອກແບ້ພີ່ນ້ອງເນາະ ຖືວ່າໄດ້ 70% ແລ້ວ ຖືວ່າອະລັງການຄອກແບ້ເພິ່ນພີ່ນ້ອງ. ໂອ້ ດີໃຈຫຼາຍນຳນ້ອງຊາຍໂຊກໄຊເພິ່ນເນາະ ຄາດວ່າເດຫາຄ່ຳຄືຊິແລ້ວ ຖືວ່າມູນຄ່າເຮັດ 15 ລ້ານພີ່ນ້ອງ ເຮັດຄອກແບ້. ຂາດເລີຍ ຂາດບໍ່ຂາດ ຮະ ບໍ່ຂາດ ເອົາຂາດເລີຍ ຂາດເລີຍ 6 ເຊັນ ເຈົ້າໄວ້ປະມານ 4 ເຊັນ ອັນນີ້ທາງຫົວໜ້າໂຄງການນີ້ມີຫຍັງເນາະ ຢາກຂອບໃຈ ຢາກຂອບໃຈ. ເອົາ ຫົວໜ້າເອີຍ ມີຫຍັງຢາກຝາກນຳນີ້? ໂອ້ຍ ມາລຸກໂອດແລ້ວ ໂອ້ ມັນກວ່າຊ່ອງນີ້ເລີຍນີ້. ໂອ້ໂຫ ຢ່າງນີ້ ໂອ້ຍ ຂໍໂທດເດີ ຜູ້ເບຍ ຜູ້ເບຍ ຍັງວ່າຜູ້ເຂົ້າທ້ອງເນາະ ເຂົ້າທ້ອງແຕ່ເຫິງໂພດ ກໍກິນແຕ່ກິນເຂົ້າພຸ້ນ. ແມ່ນໆ ຜູ້ເບຍ ມັນຄັນຜູ້ເບຍໃນລາວນີ້ ຍັງວ່າຜູ້ເຂົ້າທ້ອງ ໄປເຮືອຊ່ອງນີ້ໄດ້ເດີຫັ້ນ ເຮືອແລ້ວເກີນຊ່ອງນີ້ ແຕ່ວ່າຄອກແບ້ນີ້ເປັນອະລັງການເດ້ພີ່ນ້ອງ ແຕ່ວ່າມູນຄ່າ 15 ລ້ານເນາະ ຖືວ່າເສົາກໍແມ່ນເສົາປູນພີ່ນ້ອງ ເສົາປູນ ຖືວ່າຄານນະ 15 ຖືວ່າໃຫຍ່ອະລັງການເລີຍພີ່ນ້ອງ. ໄດ້ແລ້ວບໍ່ນີ້ ໄດ້ແລ້ວ ໄດ້ແລ້ວ ອັນນີ້ບໍ່ ພຽງອັນນີ້ບໍ່ນີ້ ຄັກໆ ບໍ່ນີ້ ພຽງນີ້. ໂອ້ຍ ຕ້ອງການທຳໄດ້ບໍ່ເສືອ ນີ້ມືຊີ້ກໍໄດ້ ຄິດວ່າເຂົາຊິພັດມື ອ້າວ ເປັນທະຫານຊີ້ແມ່ບໍ່ເສືອ ໄດ້ບໍ່ບັດນີ້ ຊີ້ແມ່ ຊີ້ເລີຍແມ່ນບໍ່? ເອົາຕໍ່ໂຄງກາງ ກໍເຊົາເລີຍ ຕໍ່ໄປເລີຍ ເອົາຕໍ່ມືຕໍ່ໄປເລີຍ. ເອົາໃສ່ທີ່ແບກເອົາເລີຍ. ບໍ່ ບໍ່ໃສ່ ບໍ່ໃສ່ແບກ ດຽວແບກ ເອົາໃສ່ຕາວັດໄປໝົດ. ເອົາໃສ່ທາງນອກ ທາງນອກ. ຖືວ່າຂໍຂອບໃຈນຳບັນດາທ່ານທີ່ມາຊ່ວຍນ້ອງໂຊກໄຊ ແຕ່ວ່າກໍຂໍຂອບອົກຂອບໃຈທຸກທ່ານເນາະ ທີ່ມາຊ່ວຍມື້ນີ້ ວ່າອະລັງການເດີພີ່ນ້ອງເດີ ຂໍຂອບໃຈນຳຫຼາຍໆ ແລ້ວກໍຜູ້ໃດຢາກເຮັດຄອກແບ້ໃຫຍ່ເດີພີ່ນ້ອງເດີ ແຕ່ມາຫາອອກແບບໂຊກໄຊເພິ່ນອອກແບບໃຫ້ເນາະ ຖືວ່າຕົກຢູ່ປະມານ 100 ປາຍ ຍັງບໍ່ເຕັມລະແບ້ນີ້. ໂອ້ ຈຳເປັນດອກເຮີ້ຍ ຕອກແຕ່ເຊົ້າກໍໄດ້ອອກນີ້. ບໍ່ໄດ້ເປັນແນວໝໍ້ແຕ່ງເຂົາເດ້ ບໍ່ໄດ້ ຕ້ອງເຊົ້າ ຂີ້ກຽດ ບໍ່ໄດ້ເລີຍ ຂີ້ກຽດເຂົ້າປັບ. ໂອ້ ກາຍວ່າມັນຫຼາຍແນວນະ ແຕ່ມັນຫ້ອງມ່ວນໄດ໋ ຍາມຕອກ ຍອດຕອນໃໝ່ເດ້ ກຽດແຕ່ໜ້າເດ້ ຕອກຈິກຈັກໆ ເຂົ້າໄປ. ພໍຢູ່ ພໍຢູ່ ຊ່າງເນາະພຸ້ນ ໂອ້ຍ. ເອົາມາເລີຍ ແປະເລີຍ. ໃຊ້ຜຽກໝູເບິ່ງ ຜຽກເຮັດອັນນີ້ຊື່ໆເນາະ. ໂອ້ ໝູເຈົ້າພຽງອັນນີ້ເລີຍ. ເອົາ ພຽງຈັ່ງໃດໝູ່ໃຫ້ໜີແບກ ພຽງ ພຽງ ໝູ່ໃຫ້ເຈົ້າໃຫຍ່ພຽງ ເສັດກະດາວ.